ບາຍດີ. ມື້ນີ້ວັນທີ 18 ທີ 9 ແລ້ວເນາະ ມື້ນີ້ເນາະ ເວລາປະມານ 10 ໂມງ. ເພາະວ່າມື້ນີ້ເຮົາຊິມາປະກອບແອມຕົວທີ່ສ້ອມໄວ້ແລ້ວເນາະ ສ້ອມແລ້ວລະເນາະ ປ່ຽນທຣານຊິສເຕີທັງໝົດເລີຍເນາະ. ເອົາມາເບິ່ງ ເລີ່ມເບິ່ງການປະກອບເນາະ ປະກອບແລ້ວຍັງໃໝ່ນະ ຍັງບໍ່ໄດ້ອັນນັ້ນເນາະ ບໍ່ຊິເຫັນ. ດຽວຂໍອະນຸຍາດແປງພາບໜ້ອຍໜຶ່ງກ່ອນ. ອຸ້ຍ ເບິ່ງໄປພ້ອມກັນວ່າມັນຊິໄດ້ບໍ່ ຫຼືບໍ່ໄດ້. ເນຍ ປະກອບ ເຮົາປ່ຽນທຣານຊິສເຕີທັງເບິດເນາະ. ມາເບິ່ງວ່າຕົວໃດຍັງຊິໄດ້ສ້ອມໃໝ່ ຫຼືວ່າໄດ້ເບິດແລ້ວ ຫຼືວ່າສ້ອມໃໝ່ເນາະ ສ້ອມແລ້ວ. ກໍບໍ່ມີຫຍັງຫຼາຍນະ ມີແຕ່ສາຍໄຟ ໄຟບວກ ກາວ ໄຟລົບ ແລ້ວກໍສາຍສະປີກເກີເນາະ. ກໍແມ່ນ ຮູ້ສຶກວ່າເຂົາຊິອອກແບບມາດີເຕີບ. ເວລາຈອດຢ່າລືມໃສ່ພັດລົມດູດອາກາດເນາະ ຈອດຕະກວນ ເພາະບໍ່ໃຫ້ຄວັນມັນເຂົ້າດັງເຮົາເນາະ ໃຫ້ດູດໄປທາງໄມ້ເນາະ. ເວລາຈອດຕ້ອງໄດ້ລະວັງເນາະ ເພາະວ່າພາວເວີລຸ້ນນີ້ໄຟສູງເຕີບເນາະ ແລ້ວກໍທຣານຊິສເຕີທີ່ເອົາມາໃສ່ກໍຕ້ອງດີເລີຍເນາະ. ໃສ່ທຣານຊິສເຕີບໍ່ດີນີ້ ຄືວ່າບໍ່ສ້ອມກໍໄດ້ ໄຟສູງເນາະ. ດຽວເບິ່ງນຳກັນວ່າສູງຈັກໂວນ ຂ້າງໜຶ່ງ ກະແທກເບິ່ງນຳກັນ. ແລ້ວລໍລຸ້ນເບິ່ງວ່າມັນຊິຈວດບໍ່ ຊິໄໝ້ຈວດບໍ່ ຫຼືຊິຈັ່ງໃດວະ ຫຼືວ່າເປັນຈັ່ງໃດ ຫຼືຊິໄດ້ເລີຍ. ຂ້າງໜຶ່ງກ່ອນ. ປ່ຽນແລ້ວນະເນາະ. ປ່ຽນແຕ່ຕົວນ້ອຍ ຕົວນ້ອຍ ເອີ ຕົວນ້ອຍ. ຈະແທກບໍ່ໄດ້ ບໍ່ຕາຍບໍ່? ເຊັກເອົານ້ຳມັນຂາມກັບສາເນາະ ຈະໄດ້ເຊົາ ເດີ ປະກອບຕົວນີ້ກ່ອນ ປະກອບແອມຕົວນີ້ກ່ອນ. ໃໝ່ ໃໝ່ສາຍ ຊື້ໄມ້ສາຍ ໄມ້ສາຍ. ອໍ ມີຄົນຢູ່ໃນຫັ້ນບໍ່? ນີ້ ເຈ້ຢູ່ໃສນີ້? ເອົາລາຄາສ່ຳໃດ? ເທົ່າໃດ? ອັນນີ້ 800 200,000 ປາຍ ໃສ່ ໃສ່ ໄວ້ຢູ່ ໃຫ້ຈຳນຳເຂົາ ໃຫ້ຈຳນຳເຂົາ 50 ບໍ່ໄດ້ 250,000 ໄດ້ບໍ່? 250,000 ໄດ້ນັ້ນ ໄດ້ ໄດ້ຢູ່ ໃສ່ຕູ້ກໍໄດ້ ລອງໃສ່ຕູ້ USB ກໍໄດ້. ເຈົ້າຈະລອງໃຫ້ເລີຍ ກໍໄດ້. ໄປຖາມເຈ້ເລີຍກໍໄດ້. ບໍ່ໄດ້ຄ່ອຍສົນນຳລາຄາບໍ່? ບໍ່ຈື່ ບໍ່ຈື່ລາຄາ 20 ຖືກ. ກ່ອນຊິ ບໍ່ໜ້າຄັບ ບໍ່ແຮງເຮົາຊິໄດ້ຊື້ອີກ. ຕໍ່ໄປ ຜູ້ສອນ ມີປີກກີຕາບໍ່? ມີໄໝ? ເອົາ ບໍ່ຢາກເລືອກ ຄາວດຽວ. ຈະເອົາໂທລະສັບ ແຕ່ວ່າເມື່ອກີ້ຊິວຸ່ນໆໜ້ອຍໜຶ່ງ ມີລູກຄ້າມາຊື້ເຄື່ອງນະ ຊື້ໄມ້ ຊິມາລອງ ມາລອງນຳກັນເລີຍ ແລ້ວກະແທກບັ້ງໄຟວ່າມັນສູງສ່ຳໃດເນາະ ໃສ່ ມິເຕີດິຈິຕອນ. ເບິ່ງມັນຊິແຕກບໍ່ລະ ຊົ່ວເຊຍບາດນີ້ ມັນຊິເປັນຈັ່ງໃດ? ວ່າຍັງບໍ່ທັນໄດ້ສຽບໄຟເຂົ້າຈັກເທື່ອ. ໃສ່ລຳໂພງ ກຽມໄວ້. ນີ້ບໍ່ທັນໄດ້ໃສ່ຫຍັງເນາະ ຢ້ານມັນຍັງບໍ່ທັນໄດ້ແລ້ວ. ນີ້ສຽບໄຟກ່ອນບາດນີ້. ເອົາໄປທີ່ 5 ໂວນໄງເນາະ 700. ເປີດໄຟເຂົ້າລອງເບິ່ງ ເຊັກອັນນີ້ກ່ອນເດີນີ້ເນາະ ເຊັກຂົ້ວທີ່ເຮົາຈອດຕ່າງໆ ອະນາໄມດີຫຼືຍັງເນາະ ຂົ້ວຕົວນີ້ ຕົວທີ່ເຮົາຈອດ ເພາະມັນກໍບໍ່ມີຫຼາຍສາຍ ມີແຕ່ສີ່ສາຍເນາະ ໄຟບວກ ກາວ ໄຟລົບ ແລ້ວກໍສະປີເກີ. ເບື້ອງນີ້ກໍຄືກັນເນາະ ອະນາໄມຂີ້ສານຈອດ ເພາະວ່າບາງເທື່ອຕະກົ່ວເຮົາອາດຈະຕົກລົງໄປໃນຊ່ອງນີ້ເນາະ ເຮົາຕ້ອງເຊັກດີໆເນາະ. ຄັນຕະກົ່ວຕົກ ໂອ້ຍ ສ້ອມຍາກ ເຮັດວຽກ ມີວຽກອີກຫຼາຍມື້ເຕີບ ແຕ່ຂະໜາດນີ້ກໍຍັງສ້ອມຫຼາຍມື້ເຕີບເນາະ. ລອງເປີດໄຟເຂົ້າລອງເບິ່ງ. ຍັງເລີຍບໍ່? ຍັງມີເວລາໄປເອົາບໍ່? ບ້ານນີ້ໄປຂາຍຂີ້ຢາງ ແມ່ເຖົ້າປັ່ນນະໄດ້ເຂົ້າສອບໜຶ່ງນະ ສອບໜຶ່ງໄດ້ 36 ສອບໜຶ່ງໄດ້ 36 ສອບ ໄດ້ກ່ຽວກັບໝົດໜ້ອຍໜຶ່ງອີກ. ລອງ ເປີດ ປຶບ ຊົ່ວ ໂອ້ ດີເລທຳງານ ລອງແທກເບິ່ງເນາະ ຈັກໂວນນີ້ ປຶບ ຂ້າງໜຶ່ງເດີນີ້ນະ ເຊັນເຕີ. ເອົາ ໄປໃສເລີຍ 150 ເນາະ ປະມານ ໄປລອງເບິ່ງກ່ອນ. 136 274 ອໍ ຕົວນີ້ 130 ປາຍເນາະ. ນີ້ຊິເປັນຕົວປີ 137.5 ໂວນເນາະ ທັງເບິດໄຟສອງເບື້ອງ ໄຟເຊັນເຕີ ໄດ້ຢູ່ ເນີ້ຍ 274 ໂວນ ໄຟສູງ. ທີນີ້ເບິ່ງໄຟມັນລະ ອັນນັ້ນ ລອງສຽງເບິ່ງບາດ ດັງບໍ່? ປົກກະຕິສຽງມັນຊິບໍ່ດັງ. ເລີ່ມໄປຕັ້ງແຕ່ channel A ເລີຍ. ສາຍສັນຍານ ສາຍສັນຍານ 2A. ໃສ່ລຳໂພງຮຽບຮ້ອຍເບິດ. ລອງສຽບ ແລ້ວຊິມາ ອັນນ່າ ຫຼັງຈາກເຊັກເບິ່ງວ່າມັນໄດ້ແລ້ວ ແລ້ວຊິມາບອກ ມາປັບໃນກົ້ນນີ້ອີກເນາະ ປັບ. ຖອດສັນຍານບໍ່ດັງນະ ສຽບ ໄດ້ແລ້ວ ມາຊ່ອງ B ບາດນີ້ ຍ້າຍທັງເບິດ ສັນຍານເຂົ້າຊ່ອງ B ຫົວຕ້ອງຍ້າຍມາຊ່ອງ B ຊ່ອງ D ເນາະ ຊ່ອງ C ຕົວທີ່ເຮົາປະກອບນີ້ ສຽງຊັດແຈວ ສຽງດີຄືເກົ່າ ຕໍ່ຊ່ອງ D ນີ້ຖືວ່າສ້ອມສຳເລັດເນາະ ນະຄັບ. ທີນີ້ເຮົາຊິປິດເຄື່ອງກ່ອນ ແລ້ວຊິມາເວົ້າສູ່ຟັງເລື່ອງຕົວບ່ອນກົດ ແລະ ກົ້ນມັນນີ້ນະ. ໂອ້ ຮູ້ສຶກວ່າມຸມກ້ອງບໍ່ຢາກດີປານໃດ ບໍ່ເຫັນເນາະ. ເອົ້າ ຕົວປັບໃນທາງຫຼັງນີ້ເນາະ ທາງກົ້ນແອມນີ້ ແຕ່ມື້ໜ້າຊິເຮັດຄລິບໄປຕ່າງຫາກ ເພາະວ່າມັນມີຫຼາຍເລກເນາະ. ເພາະຮູ້ສຶກວ່າພາບມັນມົວໆເນາະ ບໍ່ເຫັນ. ເຮົາຊິເອົາກ້ອງຕົວໃຫຍ່ມາເຮັດຄລິບໃຫ້ ມັນຈັ່ງຊິເຫັນລະອຽດວ່າຕົວເລກເນາະ ວ່າເຮົາຊິປັບແບບໃດແບບໃດ ເອົາເລກແບບໃດ ຄລິບ ເອົາຄລິບສ່ຳໃດ ປັບເປັນຊອບແບບໃດ ປັບເປັນຮາດແບບໃດເນາະ. ໂຕນີ້ ຕົ້ນຂອງແອມນີ້ເນາະ ເຮົາຊິເຮັດຄລິບຕ່າງຫາກເນາະ. ຖືວ່າການປະກອບ ຫຼັງຈາກສ້ອມປ່ຽນທຣານຊິສເຕີແລ້ວຮຽບຮ້ອຍ ແລ້ວກະປະກອບ ຖືວ່າຜ່ານເນາະ. ມື້ໜ້າຈັ່ງຊິມາຣີວິວພາວເວີໂຕທີ່ລູກຄ້າມາສ້ອມອີກເນາະ ບໍ່ຮູ້ວ່າຊິເປັນຍີ່ຫໍ້ຫຍັງເນາະ. ເຮົາຊິເອົາມາລົງໃຫ້ທຸກໆທ່ານທີ່ມີຄວາມສາມາດໃນ ເອີ້ນວ່າຈັ່ງໃດ ປະຍຸກໃຊ້ເອງກໍໄດ້ເນາະ ເພາະວ່າບ້ານເຮົາມັນມີວົງດົນຕີນ້ອຍໆ ເລັກໆນ້ອຍໆເນາະ ພໍໄດ້ຄວາມຮູ້ຕື່ມກັນເນາະ. ຈັ່ງຊັ້ນກໍສຳລັບມື້ນີ້ກໍຂໍຈົບຄລິບໄວ້ພຽງເທົ່ານີ້ສາກ່ອນ. ສະບາຍດີ.